ໃນສະຕະວັດທີ 21 ສົງຄາມບໍ່ໄດ້ສູ້ຮົບກັນດ້ວຍອາວຸດ, ແຕ່ສູ້ຮົບກັນດ້ວຍຂໍ້ມູນ ແລະ ປັນຍາປະດິດ ກໍຄື AI ນັ້ນເອງ. ແລະ ໃນສະໜາມຮົບແຫ່ງອະນາຄົດນີ້ ມີຜູ້ຫຼິ້ນພຽງແຕ່ສອງປະເທດມະຫາອຳນາດ ກໍຄືສະຫະລັດອາເມລິກາ ແລະ ຈີນ. ໝູ່ເພື່ອນເຄີຍສົງໄສບໍ່ວ່າ ອະນາຄົດຂອງໂລກເຮົາຈະຖືກກຳນົດໂດຍໃຜ? ຕຳແໜ່ງວຽກງານຂອງພວກເຮົາຈະປ່ຽນໄປແນວໃດ? ແລະ ປະເທດຂອງພວກເຮົາຈະຢືນຢູ່ຈຸດໃດໃນສົມຜົນແຫ່ງອຳນາດໃໝ່ນີ້? ມີປຶ້ມຢູ່ຫົວໜຶ່ງທີ່ກ້າຕອບຄຳຖາມເຫຼົ່ານີ້ຢ່າງກົງໄປກົງມາ ແລະ ມີພະລັງທີ່ສຸດ, ນັ້ນກໍຄື AI Super Power ຂຽນໂດຍ ດຣ. ໄຄຟູລີ ອະດີດຜູ້ບໍລິຫານລະດັບສູງຂອງ Apple, Microsoft ແລະ ກໍ Google ກ່ອນທີ່ຈະກາຍມາເປັນນັກລົງທຶນທີ່ມີອິດທິພົນໃນປະເທດຈີນຫັ້ນ. ແລະ ຄຳທຳນາຍຂອງລາວໃນປຶ້ມຫົວນີ້ໄດ້ສັ່ນສະເທືອນວົງການເທັກໂນໂລຊີ ເພາະວ່າລາວໄດ້ກ້າເວົ້າໃນສິ່ງທີ່ຫຼາຍຄົນບໍ່ກ້າຄິດ, ນັ້ນກໍຄື ຈີນກຳລັງຈະກ້າວຂຶ້ນມາເປັນຜູ້ນຳດ້ານ AI ແລະ ກໍລົ້ມລ້າງ Silicon Valley ໃນອີກບໍ່ດົນນີ້. ເລື່ອງລາວທັງໝົດນີ້ເລີ່ມຕົ້ນໃນປີ 2016 ເມື່ອ AlphaGo ປັນຍາປະດິດຂອງ Google ໄດ້ເອົາຊະນະ ລີເຊໂດ ແຊ້ມໝາກລ້ອມຊາວເກົາຫຼີໃຕ້ໄດ້ຢ່າງຂາດລອຍ. ສຳລັບໂລກຕາເວັນຕົກ, ມັນຄືຄວາມສຳເລັດທາງເທັກໂນໂລຊີທີ່ໜ້າທຶ່ງທີ່ສຸດ. ແຕ່ສຳລັບປະເທດຈີນ, ປະເທດຈີນນີ້ຄິດວ່າມັນເປັນຊ່ວງເວລາສະປຸກນິກ, ມັນຄືສຽງລະຄັງທີ່ປຸກໃຫ້ຍັກໃຫຍ່ຕື່ນຂຶ້ນມາ. ລັດຖະບານຈີນໄດ້ປະກາດແຜນຍຸດທະສາດແຫ່ງຊາດທີ່ມີງົບປະມານມະຫາສານ ເພື່ອທີ່ຈະກ້າວຂຶ້ນເປັນທີໜຶ່ງດ້ານ AI ໃຫ້ໄດ້ພາຍໃນ 2030. ບໍລິສັດເທັກໂນໂລຊີໃຫຍ່ ແລະ ສະຕາດອັບນັບພັນແຫ່ງໄດ້ກຳເນີດຂຶ້ນ. ສົງຄາມ AI ຫຼືວ່າ AI War ໄດ້ເລີ່ມຂຶ້ນຢ່າງເປັນທາງການ. ດຣ. ໄຄຟູລີ ໄດ້ແບ່ງສະໜາມຮົບ AI ອອກເປັນສີ່ສະໜາມຮົບ ຫຼືທີ່ເຂົາເອີ້ນວ່າຄື້ນ AI ສີ່ຊຸດ. ໃນແຕ່ລະສະໜາມຮົບນັ້ນ, ສະຫະລັດ ແລະ ຈີນມີຄວາມໄດ້ປຽບເສຍປຽບທີ່ແຕກຕ່າງກັນ. ຄື້ນຊຸດທີໜຶ່ງ ອິນເຕີເນັດ AI, AI ເທິງໂລກອິນເຕີເນັດ. ມັນຄື AI ທີ່ພວກເຮົາໃຊ້ກັນໃນທຸກມື້ນີ້ ເຊັ່ນ ອາກໍຣິທຶມທີ່ແນະນຳວິດີໂອເທິງ YouTube ຫຼືວ່າ Facebook, ແນະນຳສິນຄ້າເທິງແພລດຟອມຊັອບປິງ ຫຼືວ່າຈັດລຽງໜ້າຟີດໃນໂຊຊຽວມີເດຍຕ່າງໆຫັ້ນ. ໃນສະໜາມຮົບແຫ່ງນີ້, ຈີນຊະນະຂາດລອຍ ເພາະວ່າຈີນນັ້ນມີຂໍ້ມູນ ເຊິ່ງປຽບສະເໝືອນນ້ຳມັນຂອງ AI ຢ່າງມະຫາສານ. ດ້ວຍປະຊາກອນຜູ້ທີ່ໃຊ້ອິນເຕີເນັດ 1,000 ລ້ານຄົນ ໃນການໃຊ້ຈ່າຍຜ່ານມືຖືທີ່ສູງກວ່າສະຫະລັດເຖິງ 50 ເທົ່າ, ເຮັດໃຫ້ AI ຂອງຈີນຮຽນຮູ້ພຶດຕິກຳຜູ້ບໍລິໂພກໄດ້ເລິກເຊິ່ງ ແລະ ກໍວ່ອງໄວກວ່າສະຫະລັດອາເມລິກາ. ຄື້ນຊຸດທີສອງ Business AI, AI ໃນໂລກທຸລະກິດ ຄືການທີ່ບໍລິສັດຕ່າງໆນຳເອົາ AI ມາເພື່ອວິເຄາະຂໍ້ມູນພາຍໃນອົງກອນ ເພື່ອຫຼຸດຕົ້ນທຶນ, ເພີ່ມປະສິດທິພາບ ຫຼືວ່າຕັດສິນໃຈທາງທຸລະກິດ. ໃນສະໜາມຮົບແຫ່ງນີ້, ສະຫະລັດອາເມລິກາຍັງຄົງເປັນຜູ້ນຳ, ເພາະວ່າສະຫະລັດອາເມລິກາມີວັດທະນະທຳການເກັບກຳຂໍ້ມູນ ຫຼືວ່າວິເຄາະວິໄຈທາງດ້ານອົງກອນນີ້ມາຫຼາຍສິບປີແລ້ວ ແລະ ມີບໍລິສັດຊອບແວລະດັບໂລກທີ່ແຂງແກ່ງທີ່ສຸດ. ຄື້ນຊຸດທີສາມ Perception AI, AI ໂລກແຫ່ງການຮັບຮູ້ ຄືການທີ່ AI ສາມາດເບິ່ງເຫັນ ແລະ ໄດ້ຍິນ, ເຮັດໃຫ້ໂລກອອນລາຍ, ໂລກອອບລາຍ ສາມາດລວມເຂົ້າກັນ ເຊັ່ນ ຮ້ານຄ້າບໍ່ມີພະນັກງານ, ການຈ່າຍເງິນດ້ວຍໃບໜ້າ ຫຼື ເມືອງອັດສະລິຍະ. ໃນສະໜາມຮົບແຫ່ງນີ້, ຈີນກຳລັງພິກກັບມາເປັນຜູ້ນຳ, ເພາະວ່າຈີນມີການຊຸກຍູ້ນະໂຍບາຍນີ້ຢ່າງຈິງຈັງ, ມີການຍອມຮັບເທັກໂນໂລຊີໃໝ່ໆທີ່ວ່ອງໄວ ແລະ ມີຂໍ້ຈຳກັດທາງຄວາມເປັນສ່ວນຕົວໜ້ອຍກວ່າ, ເຮັດໃຫ້ສາມາດຕິດຕັ້ງກ້ອງ ແລະ ກໍເຊັນເຊີເພື່ອເກັບຂໍ້ມູນໃນສະເກວທີ່ໃຫຍ່ກວ່າສະຫະລັດໄດ້ຢ່າງສົມຄວນ. ຄື້ນຊຸດທີສີ່ Autonomous AI, AI ທີ່ເຮັດວຽກອັດຕະໂນມັດ. ນີ້ຄືຄື້ນສຸດທ້າຍທີ່ໃຫຍ່ທີ່ສຸດ. AI ສາມາດເຄື່ອນໄຫວ ແລະ ເຮັດວຽກໄດ້ດ້ວຍຕົວຂອງມັນເອງ, ເຊັ່ນ ລົດຍົນໄຮ້ຄົນຂັບ, ໂດຣນສົ່ງຂອງ ຫຼື ຫຸ່ນຍົນໃນໂຮງງານອັດສະລິຍະ. ໃນສະໜາມຮົບແຫ່ງນີ້ ຍັງບໍ່ມີໃຜຊະນະທີ່ຊັດເຈນເທື່ອ. ທັງສອງຝ່າຍກຳລັງແຂ່ງຂັນກັນຢ່າງດຸເດືອດ. ສະຫະລັດອາເມລິກາມີຄວາມພ້ອມ, ຄວາມກ້າວໜ້າທາງດ້ານການວິໄຈ ແລະ ການພັດທະນາຊອບແວ, ແຕ່ຈີນເອງກໍມີຄວາມແຂງແກ່ງທາງດ້ານການຜະລິດຮາດແວ ແລະ ການສະໜັບສະໜູນຈາກລັດຖະບານ ທີ່ພ້ອມທີ່ຈະປ່ຽນເມືອງທັງເມືອງໃຫ້ກາຍເປັນສະໜາມທົດລອງໄດ້. ສິ່ງທີ່ເຮັດໃຫ້ຈີນໜ້າຢ້ານກົວ ບໍ່ແມ່ນພຽງແຕ່ຂໍ້ມູນ, ແຕ່ຄືວັດທະນະທຳການລົງມື. ດຣ. ໄຄຟູລີ ໄດ້ກ່າວໄວ້ວ່າ ໂລກໄດ້ຜ່ານຍຸກແຫ່ງການຄົ້ນພົບ ທີ່ສະຫະລັດອາເມລິກາເກັ່ງໃນການສ້າງສິ່ງໃໝ່ໆຈາກສູນໄປຫາໜຶ່ງແລ້ວ, ແຕ່ຕອນນີ້ພວກເຮົາຢູ່ໃນຍຸກແຫ່ງການນຳໃຊ້, ເຊິ່ງເປັນຍຸກທີ່ນຳເອົາເທັກໂນໂລຊີ ທີ່ມີຢູ່ແລ້ວມາຕໍ່ຍອດຂຶ້ນໄປ, ປັບປຸງ ແລະກະການແຂ່ງຂັນກັນຂຶ້ນໄປດ້ວຍຄວາມໄວໃນການລົງມືເຮັດ. ເຊິ່ງນີ້ຄືສະໜາມທີ່ຈີນທ້າຍທີ່ສຸດດ້ວຍວັດທະນະທຳສະຕາດອັບທີ່ດຸເດືອດ ຄືກັບນັກຮົບກລາດີເອເຕີ ແລະ ການສະໜັບສະໜູນຈາກລັດຖະບານທີ່ພ້ອມທີ່ຈະກຳຈັດທຸກອຸປະສັກ. ແຕ່ໃນຂະນະທີ່ປຶ້ມຫົວນີ້ກຳລັງເວົ້າເຖິງການແຂ່ງຂັນທີ່ດຸເດືອດ, ເລື່ອງລາວກໍເກີດມີຈຸດຫັກມຸມ ຫຼືວ່າຈຸດປ່ຽນອັນສຳຄັນ. ຈາກປະສົບການສ່ວນຕົວຂອງຜູ້ຂຽນ ຄື ດຣ. ໄຄຟູລີ ຫັນ ໄດ້ຖືກກວດພົບວ່າເປັນພະຍາດມະເຮັງໄລຍະສຸດທ້າຍ. ຊ່ວງເວລາທີ່ເກືອບຈະເສຍຊີວິດນັ້ນ ເຮັດໃຫ້ລາວກັບມາຕັ້ງຄຳຖາມກັບຊີວິດຕົວເອງຄືນວ່າ ໃນອະນາຄົດທີ່ຈະຂັບເຄື່ອນດ້ວຍ AI ລາວໄດ້ເຂົ້າໃຈວ່າອະນາຄົດທີ່ມຸ່ງເນັ້ນແຕ່ປະສິດທິພາບ ແລະ ການເຮັດວຽກໜັກຈົນເກີນໄປເພື່ອທີ່ເຮົາຈະຊະນະກັນຫັ້ນນະ ເປັນອະນາຄົດທີ່ວ່າງເປົ່າ ແລະ ກະໄຮ້ຊຶ່ງຄວາມໝາຍຂອງຊີວິດ. ລາວຈຶ່ງສະເໜີທາງອອກທີ່ດີ ແລະ ກະສວຍງາມໃນຕອນທ້າຍຂອງປຶ້ມນີ້ວ່າ ພວກເຮົາຄວນທີ່ຈະປ່ອຍໃຫ້ AI ເຮັດວຽກທີ່ຕ້ອງການໃຊ້ການວິເຄາະ, ການຄຳນວນ ຫຼືວ່າວຽກທີ່ຊ້ຳຊາກຈຳເຈ ແລະ ໃຫ້ມະນຸດຢ່າງພວກເຮົານີ້ນະ ຫັນມາເຮັດວຽກທີ່ໃຊ້ຫົວໃຈຫຼາຍກວ່າ. ນັ້ນກໍຄືອາຊີບທີ່ຕ້ອງການໃຊ້ຄວາມຮັກ, ຄວາມເມດຕາ, ຄວາມເຫັນອົກເຫັນໃຈ, ຄວາມຄິດສ້າງສັນ ເຊັ່ນ ພະຍາບານ, ດູແລຜູ້ສູງອາຍຸ, ຄູທີ່ກຳລັງໃຫ້ຄຳປຶກສາເດັກນ້ອຍ, ສິນລະປິນ ຫຼືວ່ານັກສັງຄົມສົງເຄາະ. ນີ້ຄືອາຊີບ ຫຼືວ່າປ້ອມປາການດ່ານສຸດທ້າຍທີ່ວ່າ AI ທີ່ບໍ່ມາສາມາດທົດແທນມະນຸດໄດ້. ສຸດທ້າຍແລ້ວ, ໜັງສື AI Superpower ນີ້ບໍ່ໄດ້ຖິ້ມໃຫ້ເຮົາໄວ້ກັບຄວາມຢ້ານ, ແຕ່ຖິ້ມເຮົາໄວ້ກັບສອງຄວາມຈິງທີ່ສຳຄັນຄື ຄວາມຈິງທາງດ້ານການແຂ່ງຂັນ ທີ່ສົງຄາມ AI ລະຫວ່າງສະຫະລັດອາເມລິກາກັບຈີນເກີດຂຶ້ນຢ່າງແທ້ຈິງແລ້ວ ແລະ ກໍສົ່ງຜົນກະທົບຕໍ່ເສດຖະກິດ ແລະ ການເມືອງໂລກຢ່າງມະຫາສານ. ຄວາມຈິງອັນທີສອງ ກໍຄືມະນຸດສະທຳ. ພວກເຮົາໃນສະຖານະມະນຸດ ມີທາງເລືອກທີ່ຈະສ້າງອະນາຄົດທີ່ AI ຊ່ວຍສົ່ງເສີມຄວາມເປັນມະນຸດຂອງພວກເຮົາ ແທນທີ່ຈະຫຼຸດທອນມັນລົງ. ຄຳຖາມສຸດທ້າຍທີ່ປຶ້ມຫົວນີ້ໄດ້ຖິ້ມໄວ້ໃຫ້ພວກເຮົາໄດ້ຄົບຄິດກໍຄື ຫຼັງຈາກທີ່ພວກເຮົາໄດ້ຮູ້ເລື່ອງລາວທັງໝົດນີ້, ພວກເຮົາຄວນຮູ້ສຶກກັງວົນ ຫຼື ມີຄວາມຫວັງກັບອະນາຄົດຂອງ AI ຫຼາຍກວ່າກັນ? ແລະ ໃນໂລກທີ່ທຸກຢ່າງກຳລັງຈະຖືກທົດແທນໄດ້, ແມ່ນຫຍັງຄືສິ່ງດຽວທີ່ AI ຈະບໍ່ມີວັນເອົາໄປຈາກຄວາມເປັນມະນຸດຂອງພວກເຮົາໄດ້? ແລ້ວເພື່ອນໆເດ ຄິດແນວໃດກັບສົງຄາມ AI ແລະ ອະນາຄົດຂອງພວກເຮົາ? ຄອມເມັນມາເວົ້າມາລົມກັນ ມາແລກປ່ຽນຄວາມຄິດຄວາມເຫັນກັນໄດ້ເລີຍ. ຖ້າວ່າມັກໃນການສະຫຼຸບໜັງສື ຫຼືວ່າປຶ້ມດີໆ ທີ່ມີທັງສາລະ ແລະ ກໍຄວາມເລິກເຊິ່ງແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມເຮົາໄວ້ເດີ ເພື່ອບໍ່ໃຫ້ພາດຄລິບຕໍ່ໄປ. ສຳລັບມື້ນີ້ກໍກ່າວຄຳວ່າ ສະບາຍດີ.